ເຈົ້າຊື່ ສີລະພັນ ວິທະຍາວົງສາ. ຄັບ ມື້ນີ້ເປັນງານບຸນຫຍັງຄະ? ແນະນຳພີ່ນ້ອງ ເຊີນຊວນພີ່ນ້ອງທີ່ມາທ່ຽວແດ່. ສຳລັບມື້ນີ້ນະ ເປັນງານໃຫຍ່ສຳລັບສະຫວັນນະເຂດ ໂດຍສະເພາະນະຄອນໄກສອນ ພົມວິຫານ ເພິ່ນຈັດງານນະມັດສະການພະທາດອີຫັງ ບຸນກອງເຂົ້າໃຫຍ່. ຄັບ. ຈັດຂຶ້ນເລີ່ມແຕ່ມື້ນີ້ຫາຮອດວັນທີ 5 ທັນວາ. ເລີ່ມຕັ້ງແຕ່ວັນທີ 29 ຮອດວັນທີ 5 ເນາະ. ເຈົ້າ. ເປັນເວລາ 5 ມື້. 5 ມື້. ຄັບ ມື້ນີ້ຂະບວນແຫ່ມື້ນີ້ມີຈັກຂະບວນຄັບ? ສຳລັບຂະບວນແຫ່ນີ້ຫຼາຍ ມາຈາກ 14 ເມືອງ. ໂອ້ 14 ເມືອງ. ກັບໜຶ່ງນະຄອນໄກສອນເປັນ 15. ງານທີ່ນີ້ນີ້ເພິ່ນວ່າ ເພິ່ນສະແດງວ່າ ຖືວ່າເປັນເອກະລັກຂອງທ້ອງຖິ່ນຂອງສະຫວັນນະເຂດ. ໂອ້ ຈະມີກິດຈະກຳຫຼາຍຢ່າງ. ຄັບ. ໃນງານນີ້ ນອກຈາກພິທີທາງການສາສະໜາແລ້ວ ກໍຍັງມີແຫ່ຜາສາດເຜິ້ງ ແຕ່ຈຸດສຳຄັນສຳລັບໃນງານ. ເອົາ ຕໍ່ໄປນີ້ພວກເຮົາຊິເລີ່ມປ່ອຍເນາະ. ເອົາ ເຊັດສົດໄປໂລດ ອັນນີ້ເດີ ເຊັດສົດໄປໂລດເດີ. ໄດ້ເຂົ້າເບິ່ງຢູ່ໃນ ທີ່ພວກເຈົ້າຕຽມ. ມື້ໃດຄັບ ມື້ໃດ? ອາຈານບຸນຊູ ເຈົ້າຈັດຄິວໃຫ້ນັກຮ້ອງເລີຍເດີ ໃຜຊິເຂົ້າກ່ອນເຂົ້າລຸນ ເຊັດສົດໄປໂລດ. ແລະ ຮອດຍາມມີປະກາດ ກໍຊິປະກາດແຊກໄປນຳ ບໍ່ຕ້ອງນ້ອຍໃຈເດີ ເພາະວ່າພວກເຈົ້າເປັນຄົນດັງຢູ່ແລ້ວ ເຮັດຫຍັງກໍດັງຄືເກົ່າເດີ. ໂດຍ ໂດຍ. ເອົາ ໂດຍ ຮອບ ໂດຍ ຊິເອົາໃຜຊິເອົາກ່ອນ ກໍອາຈານບຸນຊູລຽນເລີຍ. ຍິນດີຄັບ ຂອບມົກຂອບໃຈຫຼາຍໆເດີ ອ້າຍຄຳພັນ. ຄັບ ຂອບມົກຂອບໃຈຫຼາຍໆ ບາຍບາຍ.